ອີກເຖິງສີ່ລາງວັນກັນເລີຍ. ແລະເຮົາຈະມາປະກາດສຳລັບລາງວັນຕໍ່ໄປ ຊຶ່ງວ່າເປັນລາງວັນພິເສດ ລາງວັນນາງສາວຍິ້ມງາມໄດ້ເຕັມໝາຍເລກ. ເຈົ້າ, ສຳລັບລາງວັນຍິ້ມງາມເນາະ ເຮົາໄດ້ຮັບກຽດຈາກທ່ານ ຍົງເຮີ ຈາກຜະລິດຕະພັນຢາຈູແກ້ວ ດີເຊຍ 18 ໃຫ້ກຽດຂຶ້ນສູ່ໜ້າເວທີເພື່ອມອບສາຍສະພາຍໃຫ້ກັບເຕັ້ນສາມຂອງພວກເຮົາ. ຂໍຮຽນເຊີນ. ເຈົ້າ, ນອກຈາກເຕັ້ນສາມຂອງພວກເຮົາຈະໄດ້ຮັບສາຍສະພາຍລາງວັນນາງສາວຍິ້ມງາມແລ້ວ ກໍຍັງຈະໄດ້ຮັບປ້າຍເງິນສົດມູນຄ່າ 3 ລ້ານກີບ ພ້ອມດ້ວຍຊ່ອດອກໄມ້ ສຳລັບຄ່ຳຄືນນີ້ນັ້ນເອງ. ເຈົ້າ, ກອງເຊຍ F3 ສົ່ງສຽງກຣີດດັງໆໃຫ້ແດ່. ຮູ້ສຶກວ່າປ້າຍທາງດ້ານໜ້າເວທີນີ້ໜາແໜ້ນກັນອີ່ຫຼີເນາະ ສຳລັບ M3 ຂອງພວກເຮົາເຈົ້າ. ແລະກໍຕ້ອງຂໍຂອບໃຈມາຍັງທ່ານ ຍົງເຮີ ຈາກຜະລິດຕະພັນຢາຈູແກ້ວ ດີເຊຍ 18 ນັ້ນເອງ. ແລະຕໍ່ມາເຮົາຈະມາປະກາດລາງວັນ Popular Award. ແລະລາງວັນ Popular Award ໄດ້ແກ່ M ເຈົ້າ, ສຳລັບ M13 ຂອງພວກເຮົານັ້ນເອງເນາະ ທີ່ວ່າໄດ້ຮັບລາງວັນ Popular Award. ຮູ້ສຶກວ່າກອງເຊຍທາງດ້ານໜ້ານີ້ແໜ້ນກັນອີ່ຫຼີເນາະ ບໍ່ວ່າຈະເປັນທາງດ້ານໜ້າ ແລະກໍທາງດ້ານຂ້າງ. ຊຶ່ງວ່າລາງວັນນີ້ພວກເຮົາກໍຍັງໄດ້ຮັບກຽດຈາກທ່ານ ໂຊກ ໄຊຊົງ ປະທານຈັດງານບຸນກິນຈຽງ 2020 ໃຫ້ກຽດຂຶ້ນສູ່ເທິງເວທີມອບສາຍສະພາຍ ແລະກໍມອບປ້າຍເງິນສົດມູນຄ່າ 3 ລ້ານກີບ. ເຈົ້າ, ນອກຈາກນັ້ນກໍຍັງຈະໄດ້ຮັບຊ່ອດອກໄມ້ງາມໆນັ້ນເອງເນາະ ຈາກທ່ານ ໂຊກ ໄຊຊົງ ປະທານຈັດງານບຸນກິນຈຽງ 2020 ຂອງພວກເຮົາໃນປັດຈຸບັນນີ້ນັ້ນເອງ. ຊຶ່ງວ່າລາງວັນຕໍ່ໄປ ເຮົາຈະກ້າວເຂົ້າສູ່ລາງວັນທີ 5 ລາງວັນພິເສດ ລາງວັນຂວັນໃຈມະຫາຊົນ. ເຈົ້າ, ສຳລັບລາງວັນຂວັນໃຈມະຫາຊົນ ກໍຈະເປັນມະຫາຊົນທົ່ວປະເທດລາວຂອງພວກເຮົາ ໄດ້ມີການຮ່ວມກົດໄລ ກົດແຊ ຢູ່ທີ່ເຟສບຸກແຟນເພຈຂອງພວກເຮົານັ້ນເອງເນາະ. ແລະນອກຈາກນັ້ນກໍຖືວ່າສັກໜ້ອຍເຮົາຈະມາປະກາດສຳລັບລາງວັນຂວັນໃຈມະຫາຊົນ ແລະລາງວັນນີ້ໄດ້ແກ່ ເ ເຈົ້າ ຂໍສະແດງຄວາມຍິນດີນຳ M18 ດ້ວຍ ເຊິ່ງວ່າໃນຕອນນີ້ພວກເຮົາກໍໄດ້ຮັບກຽດຈາກທ່ານ ທອງວິໄລ ລິດທິເດດ ປະທານບໍລິສັດລາວການຄ້າ ແລະ ປຸງແຕ່ງແຮ່ທາດຈຳກັດ ທັງເປັນປະທານຈັດງານບຸນກິນຈຽງ 2020 ໃຫ້ກຽດຂຶ້ນສູ່ເທິງເວທີ ເພື່ອມອບສາຍສະພາຍ ແລະ ກໍມອບປ້າຍເງິນສົດໃຫ້ກັບ M18 ຂອງພວກເຮົາ ທີ່ວ່າຈະໄດ້ຮັບລາງວັນຂວັນໃຈມະຫາຊົນນັ້ນເອງ. ຍັງໄດ້ຢາກຜູ້ຖອນໃຈໂຕຈິດໃຈ ທອງວິໄລ ລິດທິເດດ ປອຍຮອງປະທານລູກຕອນຊາດລາວການຄ້າ ເພື່ອປຸງແຕ່ງແຮ່ທາດຈຳກັດ ພະເຈົ້າໂຕ. ຂອບໃຈມາຍັງທ່ານ ທອງວິໄລ ລິດທິເດດ ປະທານບໍລິສັດລາວການຄ້າ ແລະ ປຸງແຕ່ງແຮ່ທາດຈຳກັດ ທັງເປັນປະທານຈັດງານບຸນກິນຈຽງ 2020 ທີ່ໃຫ້ກຽດຂຶ້ນສູ່ເທິງເວທີ ມອບສາຍສະພາຍໃຫ້ກັບ M18 ແລະ ກໍມອບປ້າຍເງິນສົດໃຫ້ກັບ M18 ແລະ ກໍຊ່ອດອກໄມ້ງາມໆ ແລະ ລາງວັນສຸດທ້າຍ ເປັນລາງວັນພິເສດຂອງຄ່ຳຄືນນີ້ ເຊິ່ງວ່າລາງວັນນີ້ຈະເປັນລາງວັນແຕ່ງກາຍມົ້ງງາມປະຈຳປີ 2020. ຂໍໃຫ້ໂຊກດີ ເຂົາກໍມາ ຍອດອີລາງວັນ ທີ່ສ້າງຍາວວາລາງວັນນະ ເຂົ້າໃຈເຕົາຊົງເຕົາຊອບເຕົາ ອວດທີ່ເຕົາຫຼໍ່ ທີ່ທຳມະດາຍອດ ເປີດໃຊ້ອອຍເຕົານອນ 有一个特殊时间。 ໄດ້ເກີດເອັມໃດ ເອັມໃດກອງເຊຍ ກອງເຊຍແໜ້ນໜາເນາະ ແລະ ຂໍສະແດງຄວາມຍິນດີສຳລັບຜູ້ທີ່ວ່າຈະໄດ້ຮັບແຕ່ງກາຍມົ້ງງາມປະຈຳປີ 2020 ໄດ້ແກ່ ເຈົ້າ ແລະ ພວກເຮົາກໍໄດ້ຮັບກຽດຈາກທ່ານນາງ ແກ້ວມະນີ ລິດທິເດດ ປະທານກອງການປະກວດນາງສາວຊົນເຜົ່າມົ້ງ ໃຫ້ກຽດຂຶ້ນສູ່ເທິງເວທີເພື່ອມອບສາຍສະພາຍ ແລະ ກໍມອບປ້າຍເງິນສົດໃຫ້ກັບ M26. ຍັງໄດ້ຢາກຜູ້ຖອນໃຈໂຕມົວ ແກ້ວມະນີ ລິດທິເດດ ປອຍຮອງໂຕຈີຕ້ອງຈາກຜູ້ຂອງເຂົາທີ່ເປີດໃຊ້ເຂົ້າເຈົ້າມົ້ງ ໃນຕໍ່ທີ່ເຖິງນອນ ເຈເຫຼົ່າມົ້ງໂຊກດີເຈົ້າຜູ້ເປີດໃຊ້ ນອນທີ່ຕິດນີ້ເຂົານອນ ເຈົ້າເຈົ້າຍິ່ງໂຊກດີໄປທີ່ລັກທີ່ ເຈົ້າ ກໍຖືວ່າເປັນລາງວັນພິເສດສຳລັບຄ່ຳຄືນນີ້ນັ້ນເອງເນາະ ເປັນລາງວັນສຸດທ້າຍຂອງພວກເຮົາ ແລ້ວອີກຈັກໜ້ອຍ ຄວາມຕື່ນເຕັ້ນກໍຈະກ້າວເຂົ້າສູ່ອີກຄັ້ງໜຶ່ງ ເພາະວ່າເຮົາຈະມາປະກາດຜົນ 10 ຄົນສຸດທ້າຍ. ຢາກຊິເປີດຊິໄດ້ຢາກເຕົ້າຢາກອີ່ຫຍັງລະ ທີ່ເຈົ້າມີເຕົ້າເກົ່າຍັງກວ່າເຕົ້າໂຫງສີ ໄດ້ຢາກເອົາໄປເຮັດເຕະຍາມາຕູຈີ ໄດ້ເຈົ້າລະຈີເທຍ ຢູ່ໃນໂອເຊຍເຕະໃສ່ຕອນເພນອ. ເຈົ້າ ແລະ ກໍຕ້ອງຂໍຂອບໃຈທ່ານ